ະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ພົບພໍ້ມື້ນີ້ກະຢູ່ທີ່ດິນຂອງອ້າຍພາມີຄືເກົ່າພີ່ນ້ອງເອີຍເນາະ. ໂດຍ ກະພໍດີຊິມາທອດປາທູພີ່ນ້ອງ. ເຮົາຄ້າງນ້ຳມັນໃຫ້ເດືອດກ່ອນເນາະ ແລ້ວຊິໃສ່ປາ ປາທູ ຊື້ມາ 20,000 ກີບພີ່ນ້ອງ. ບໍ່ໄດ້ກິນດົນເລີຍ ເພາະວ່າສ່ວນຫຼາຍກະເຮົາກະກິນແບບປາ ເຮົາໄປຫາກິນແນວອື່ນເນາະ ເລີຍວ່າບໍ່ໄດ້ກິນດົນແລ້ວ ເລີຍຊື້ມາຊິທອດພີ່ນ້ອງ. ຕ້ອງໃຫ້ນ້ຳມັນຝົດຈັ່ງໃສ່ເນາະ ມັນຈັ່ງຊິບໍ່ຕິດໝໍ້ຫັ້ນນະ. ໄດ້ຫ້າໂຕພີ່ນ້ອງ 20,000. ຢູ່ໃກ້ປ່າເນາະ ກໍເລີຍເອົາໄມ້ ເອົານີ້ມາດັງງ່າຍ ເພາະວ່າໄມ້ບໍ່ອຶດພີ່ນ້ອງ. ແຖວນີ້ກະພໍໄດ້ມີຢູ່. ເອົາຖາດອອກກ່ອນ ຢ້ານມັນໄໝ້ໂພດ. ພໍດີຊື້ມາແລ້ວກະທອດ. ແຕ່ເກົ່າເຮົາກະຕົ້ມແລ້ວກະປົ່ນແຈ່ວນີ້ແຫຼະພີ່ນ້ອງ ກະເຮັດໄດ້ຫຼາຍຢ່າງເນາະ. ປົ່ນ ບາງທີກະແກງກິນກັບຜັກ ບໍ່ໄດ້ຄ່ອຍໄດ້ທອດເລີຍ. ຫຼືວ່າຊິມາທອດກິນ ຊິມາເຮັດແບບວ່າກິນກັບເຂົ້າປຸ້ນນັ້ນແຫຼະພີ່ນ້ອງ. ເພິ່ນຊິເອີ້ນວ່າມ້ຽງປາທູເນາະ. ນ້ອງລາຕີກະກຳລັງຊິເຄີຍກິນນີ້ແຫຼະ ແບບພໍເຮັດໄດ້ເນາະ ກໍເລີຍວ່າຊິລອງເຮັດເບິ່ງ. ສ່ວນປະສົມກະໃສ່ສ່ຳເຮົາມີ ມີໃນເຮືອນຢູ່ ເອົາມາແຕ່ເຮືອນພຸ້ນແຫຼະພີ່ນ້ອງ ເອົາມາຄົບເນາະ ໝາກເຜັດ ແປ້ງນົວ ອີ່ຫຍັງ ເອົາມາເບິດ. ຄ້າງໄວ້ກ່ອນ ມີແຕ່ເຮົາກະຊິໄປຕຳແຈ່ວຫຍັງຖ້າເລີຍ ຈັ່ງໄດ້ກິນ. ຄ້າງໄວ້ໃຫ້ມັນກອບໆເນາະ. ເລີ່ມແຫ້ມແລ້ວເນາະ ເຮົາກໍຄ່ອຍທອດໄປ ແລ້ວກໍບໍ່ນັ້ນປານໃດ. ໃສ່ບາດດຽວເລີຍ ລວມເບິດກໍຫ້າໂຕເນາະ 20,000. ປາທູ ອາຫານທະເລພີ່ນ້ອງມື້ນີ້ ກິນອາຫານທົ່ງໄຮ່ທົ່ງນາ ກັບມື້ສອງມື້ເນາະພີ່ນ້ອງ ມື້ຫາງົມປານະກະພໍໄດ້ກິນຢູ່. ກະມື້ທີສອງກະແກງໃສ່ໜໍ່ໄມ້ ມື້ແລກກະແກງໃສ່ຜັກທີ່ວ່າເອົາມາແຕ່ເຮືອນຫັ້ນແຫຼະ. ກະເບິດແລ້ວເນາະ ເຮົາກະຫາແດ່ຊື້ກິນແດ່ ຊິຫາທຸກມື້ຫຼາຍກະບໍ່ມີເນາະ ແນວຢູ່ແນວກິນກະກິນທຸກມື້ຫຼາຍກະບໍ່ໄດ້ພີ່ນ້ອງ ດົນໆເທື່ອໜຶ່ງ. ອັນນີ້ກະເປັນອາຫານເພິ່ນຂາຍຢູ່ຕະຫຼາດ ບໍ່ໄດ້ແພງພີ່ນ້ອງ ພໍຊື້ໄດ້. ຕັ້ງແຕ່ຊ່ວງແຕ່ເກົ່າກະຊື້ກິນແບບນີ້ແຫຼະ ມັນກະຊິບໍ່ແພງໃດ ຊ່ວງນີ້ກະຄືເກົ່າ ໂລໜຶ່ງນະບໍ່ຮອດ 100 ບາດເນາະ. ເຮົາຊິມາເຮັດແບບເປັນພັນປາຫຍັງນີ້ແຫຼະພີ່ນ້ອງ ແຕ່ວ່າເອົາ ຢາກໄດ້ປາຫຍັງກໍໄດ້ເນາະ ມີງົບສ່ຳໃດກໍຊື້ສ່ຳນັ້ນ. ຖ້າເປັນປານິນກໍໄດ້ຄືກັນ ແຕ່ວ່າລາຄາຊິແພງ. ເຮົາມານັ່ງທາງນີ້ມື້ນີ້ ໄດ້ບັນຍາກາດດີເນາະ ມານັ່ງເຮັດທາງຮົ້ວ ທາງອ້າຍເກັ່ງເພິ່ນອັດທາງເຂົ້າພີ່ນ້ອງ ແຕ່ລະຄືນກໍຊິປະມານນີ້. ສະບາຍດີເດີ ແມ່ນ ເພິ່ນອັດໄວ້ເນາະ ເພາະວ່າເຮົາຍັງບໍ່ທັນໄດ້ເຮັດຮົ້ວພີ່ນ້ອງ. ໝາເຂົ້າ ແມ່ນ ໝາອີ່ຫຍັງຫຼາຍແຖວນີ້ ກິນໝົດ ເຮົາບໍ່ໄດ້ຢູ່ແລ້ວມັນຂຶ້ນຄົ້ນ. ມານັ່ງກິນເຂົ້າທາງນີ້ ຜັກອີ່ຫຍັງລ້າງລຽບຮ້ອຍແລ້ວເນາະ ເຮົາຊິຕຳ ມີແຕ່ຖ້າຕຳເຄື່ອງຕຳແຈ່ວ ໃສ່ແຈ່ວຫວານເນາະ ແຈ່ວຖົ່ວດິນນີ້ແຫຼະ. ທອດປາທູກ່ອນ ເຮົາກໍຊິມາຕຳໝາກເຜັດກັບຜັກທຽມພີ່ນ້ອງ ຫົວຖົ່ວກະທຽມຫັ້ນແຫຼະ ຊິມາຕຳເຮັດແຈ່ວຫວານເນາະ ແຈ່ວຖົ່ວດິນພີ່ນ້ອງ. ບໍ່ຮູ້ຝັ່ງໄທເພິ່ນຊິເອີ້ນວ່າແນວໃດເນາະ ໃສ່ສ່ຳນີ້ພີ່ນ້ອງ ມັນກໍບໍ່ຄົບດອກເນາະ. ດຽວຊິມາຕັດອັນນີ້ໃສ່ເນາະ ເອົາມີດມາກ່ອນເນາະ. ເກັ່ງເພິ່ນຊິໄດ້ເປີດນ້ຳພີ່ນ້ອງ ເພາະວ່າບໍ່ໄດ້ເປີດນ້ຳ ຍາມເວັນກໍໄດ້ ບໍ່ໄດ້ເປີດ ມັນຂຸ້ນເນາະ ຍັງບໍ່ທັນໃສປານໃດ. ຍັງບໍ່ໃສ ກໍເລີຍວ່າເປີດ ພໍໄດ້ອາບເນາະ. ເຮົາມານີ້ກໍອາບທຸກມື້ພີ່ນ້ອງ ບໍ່ໃສປານໃດກໍອາບໄດ້ ເພາະວ່າແຕ່ເກົ່າກໍ ນ້ອງເຕົາຖ່ານຍັງອາບເນາະ ແຮງຂຸ້ນແຫຼະ ອາບໄດ້ ຕາມສະບາຍເລີຍ. ເຮົາໄດປະໄວ້ດົນໆ ມັນກໍໃສ. ຈະມາໄດໃສ່ກະປຸຍໄວ້ ລອງໄດປະໄວ້ກ່ອນດົນໆ. ອັນນີ້ເຮົາເອົາໝາກເຜັດຂົ້ວເນາະ ແຕ່ວ່າໝາກເຜັດດິບບໍ່ມີ ພີ່ນ້ອງ ກໍເລີຍໃສ່ເຜັດອັນນີ້ເນາະ. ແລ້ວກໍມີຖົ່ວດິນນຳ ໃສ່ຖົ່ວດິນຜົງແບບນີ້. ມາຕຳລວມກັນ ໃສ່ບໍ່ເບິດປານໃດເນາະ ເພາະວ່າຫຼາຍເຕີບ ແລ້ວກໍມາຕຳອີກ. ບໍ່ຄ່ອຍໄດ້ເຮັດເດີພີ່ນ້ອງ ແຕ່ວ່າກໍເຮັດເປັນແຫຼະ ທີ່ວ່າໄປ ແລ້ວກໍບາງທີເຮົາກໍເຫັນເພິ່ນເຮັດເນາະ ແຕ່ເກົ່າແບບໄປຢູ່ນຳເພິ່ນພີ່ນ້ອງ ກໍເພິ່ນກໍຄິດເຫັນວ່າເຮົາແບບເປັນລູກເປັນຫຼານຫັ້ນແຫຼະ ກໍພໍໄດ້ຄວາມຮູ້ເນາະ ເຮົາກໍບໍ່ໄດ້ເຖິງຂັ້ນວ່າຊິຈຳໄດ້ທຸກຢ່າງຫັ້ນນະພີ່ນ້ອງ ເຮັດເປັນ. ອາຫານບາງຢ່າງກໍເອົາແຕ່ຕາມໃຈເຮົາມັກ ແບບວ່າເຮົາມັກແບບໃດກໍເຮັດແບບນັ້ນ ບໍ່ມີສູດ ແບບວ່າສູດແບບຊັ້ນຈັ່ງຊີ້ຫັ້ນນະ ເຮັດໄດ້ຕາມຕົວເອງມັກກິນນີ້ແຫຼະ. ອັນໃດທີ່ວ່າເຮົາບໍ່ມັກ ເຮົາກໍບໍ່ເຮັດເນາະ ບໍ່ໃສ່ກໍໄດ້. ຕຳແບບແຫຼກໆ ໜ້ອຍໜຶ່ງກໍໄດ້ເນາະ ໃສ່ບໍ່ເບິດ ມັນຫຼາຍໂພດ. ຊິຖ້ານ້ຳອັນຕົ້ມນ້ຳຕານເນາະ ເຮົາໃສ່ອັນນ້ຳຕານເອົາ ຫຼືວ່າເຮົາຕົ້ມໃສ່ກັບນ້ຳຮ້ອນຫັ້ນນະ ແລ້ວກໍຈັ່ງມາໃສ່ ກອຍໃສ່ບາດນີ້ ຕົ້ມນ້ຳກ່ອນໜ້ອຍໜຶ່ງ. ເຮົາຊິມາຖອກນ້ຳຕານໃສ່ໜ້ອຍໜຶ່ງເນາະ ນ້ຳທີ່ວ່າເຮົາຕົ້ມນ້ຳຕານເນາະ ໃສ່ສ່ຳທີ່ວ່າເຮົາມັກຫັ້ນແຫຼະ ໜ້ອຍຫຼາຍ ອັນຊິເປັນນ້ຳປາທີ່ເອົາມາແຕ່ເຮືອນ. ນ້ຳໄຟບໍ່ມີຜົງ ບໍ່ໄດ້ໃສ່ເກືອເນາະ ໃສ່ນ້ຳປາເອົາ. ນີ້ຈະເປັນຜົງນົວ ເອົາມາກ້ອຍແຈ່ວຖ້າປາທູສຸກ. ນີ້ພີ່ນ້ອງ ສີຊິປະມານນີ້ເລີຍ ເພື່ອເຮົາໃສ່ຜັກຫອມລົງ. ໃສ່ ໃສ່ໜ້ອຍໜຶ່ງເນາະ ມັນຈັ່ງຫອມໆ. ຫຼາຍກວ່າຈະ ອັນສິ່ງທີ່ບໍ່ເຄີຍເຮັດກໍບໍ່ລືມ. ດຽວເຮົາຊິມາຕັກອອກກ່ອນເນາະ. ເຮົາໃສ່ອັນໝາກເຜັດຂົ້ວ ໝາກເຜັດອັນນັ້ນກໍເລີຍຊິເປັນສີນີ້ແດ່. ເຮົາບໍ່ໄດ້ໃສ່ໝາກເຜັດດິບເນາະ ເພາະວ່າເຮົາໃສ່ສ່ຳເຮົາມີໃນເຮືອນນີ້ແຫຼະ ບໍ່ໄດ້ຊື້ມາ. ຄ້າຍໆຄືແຈ່ວໝາກເລັ່ນເນາະພີ່ນ້ອງ ແຕ່ວ່າລົດຊາດກໍແຊບໃດ໋. ພໍແລ້ວພີ່ນ້ອງ ສຸກແລ້ວບາດນີ້. ເຮົາບໍ່ໄດ້ເອົາແນວສະເດັດນ້ຳມັນມາເນາະ ແນວຕອງນະ ບໍ່ເປັນຫຍັງດອກ ເພາະວ່າເຮົາໃສ່ຖ້ວຍນີ້ແລ້ວກໍຈັ່ງໄປໃສ່ອີກຖ້ວຍໜຶ່ງ. ສຸກແລ້ວພີ່ນ້ອງ ສີສັນກະກອບ ໜ້າກິນ. ທອດປາທູ ເພື່ອຊິໄດ້ກິນເນາະ ກໍຊິດົນເຕີບ. ເອົານ້ຳມັນອອກກ່ອນໜ້ອຍໜຶ່ງ. ຮຽບຮ້ອຍ ພີ່ນ້ອງ ບາດນີ້ແລ້ວເປັນທີ່ຮຽບຮ້ອຍແລ້ວເດີ ພີ່ນ້ອງ ມາກິນເຂົ້ານຳກັນເດີ. ມາເດີພີ່ນ້ອງເດີ ເຂົ້າປຸ້ນພີ່ນ້ອງ. ອັນນີ້ກໍຊິເປັນທອດປາທູເນາະ ສີສັນໜ້າກິນຢູ່ເດ້ ຫ້າໂຕພີ່ນ້ອງ ຄືຊິກິນຫຼາຍແທ້. ກິນອາຫານດີເດ້ພີ່ນ້ອງ. ອັນນີ້ຊິເປັນແຈ່ວ ແຈ່ວຫວານນີ້ແຫຼະ ແຕ່ວ່າເຮົາໃສ່ເຜັດຂົ້ວ ກໍເລີຍຊິເປັນສີນີ້ເນາະ. ແມ່ນ ເຜັດ ເຜັດດິບ ມັນກໍເລີຍເປັນສີນັ້ນ. ເອົາໄປ ລົງມືແລ້ວບາດນີ້ ອາຫານດີແທ້ນີ້ ມາຈາກທະເລ. ຈັບມັນກ່ອນເດີ. ປາກມັນເປັນ ລອງກິນໃສ່ຜັກເບິ່ງກ່ອນເນາະ ຜັກກໍຫຼາຍໆ. ຍັງບໍ່ທັນກອບປານໃດຊ້ຳເດ້ເນາະ ພໍດີແລ້ວຊ້ຳ. ໄດ້ແລ້ວ. ກອບແລ້ວຊ້ຳ. ແມ່ນບໍ່? ແຊບ ກິນຜັກຫຼາຍໆເນາະ ຜັກເສີມນີ້ແຫຼະພີ່ນ້ອງ. ຜັກກໍຫຼາຍ ໆ ກິນ ດົນໆໄດ້ກິນເນາະ ອາຫານດີບໍ່ ສ່ຳນີ້ກະ ອາຫານດີແລ້ວເນາະ ສຸດຍອດແລ້ວບໍ່? ປາທູ ມັນກະມີຫຼາຍເມນູເຮັດເນາະ ຕໍ່ໃຫ້ເປັນອາຫານຫຍັງກະພີ່ນ້ອງ ຖ້າເຮົາເຮັດແບບເກົ່າກະກິນໄດ້ບໍ່ຫຼາຍ ເຮົາບໍ່ໄດ້ໃສ່ນ້ຳຫຼາຍເນາະ ກໍເລີຍຕັກໄດ້. ເປັນໃດ? ໃສ່ເຂົ້າປຸ້ນນຳ ເພິ່ນເອີ້ນຫຍັງ ພັນບໍ່? ພັນເຂົ້າປຸ້ນ. ພັນ ອັນ ພັນຫຍັງ ປາທູ. ມີຫຍັງກໍໃສ່ອັນນັ້ນ. ແມ່ນ ບາງຄົນກໍໃສ່ ໃສ່ຕາມໃຈເນາະ. ຫອຍແຄງບໍ່ ຫຼືຫອຍຫຍັງ? ແຊບບໍ່ຈັກ ບໍ່ເຄີຍກິນ. ຫອຍກາບກີ້ກໍເຄີຍໃສ່ ຫອຍຈີ່ທຳມະດາ ແມ່ນບໍ່? ແລ້ວກໍເຄີຍພັນປານິນ ຄືຊິແພງເນາະ. ປາເຜົາ ປາຫຍັງກໍໄດ້ ປາເຜົາ. ແຊບ ມີຜັກອັນນີ້ນະ. ຫອມເປ. ເປັ່ງນ້ຳໄວ້ກໍເລີຍວ່າພໍດີເຜົາເລີຍພີ່ນ້ອງ ເພາະວ່ານີ້ໃຫ້ມັນໃສເນາະ ອາບແຕ່ລະມື້ບາງທີກໍຂຸ້ນໆ. ເປັ່ງເບິ່ງແລ້ວເບິ່ງວ່າມັນຊິໃສບໍ່. ແມ່ນ. ມັນໃສຈັ່ງເອົາເຂົ້າອ່າງ ຄືລ້າງຖັງໃໝ່. ຂ້ອຍເຮັດດ້ວຍຕົວເອງ. ພໍດີລຸງບອກວ່າ ໄດ້ນ້ຳໄວ້ເດີ ຈັກຊົ່ວໂມງໜຶ່ງລອງເບິ່ງ ເພິ່ນວ່າ. ພໍດີມັນໃສເນາະ. ກໍເລີຍໄດ້ໂອກາດ ໄດ້ແລ້ວກໍພາກັນເຮັດກິນບັດນີ້. ແຊບ. ຕັ້ງໂມງພ້ອມໄດ້ ຢ້ານລືມ. ແຊບ. ຢາກກິນອາຫານນ້ຳຈືດ ມາກິນອາຫານນ້ຳເຄັມ ພີ່ນ້ອງເອີຍ ບັດນີ້. ນ້ຳທະເລບໍ່? ນ້ຳເຄັມ ນ້ຳທະເລ. ແຊບພີ່ນ້ອງ ມາເດີ ມາກິນນຳກັນເດີ. ສອງຄົນຄືເກົ່າພີ່ນ້ອງເອີຍ. ແມ່ນ ເມືອເຮືອນມາແລ້ວກໍເຮັດກິນ ໄປເມືອມື້ໜຶ່ງເນາະ ມັນຢູ່ວ່າແຊບ. ໃສ່ເຂົ້ານຳເນາະ ຈັ່ງບໍ່ຫິວເຂົ້າ. ຖ້າໃຫ້ມົນດັງເຫັນກິນກັບບັນນະມອດ ຈົ່ງມາຜິງເລີຍ ຫາຍຄຳວ່າໃສ່ຜູ້ເຈົ້າ. ປາຫຍັງເຮັດໄດ້ເບິດເລີຍເນາະ. ແມ່ນ ໄດ້ ໄດ້ເບິດພີ່ນ້ອງ ແຊບຢູ່. ເຮັດກິນຕາມທຳມະຊາດ. ກິນໄດ້ເບິດເນາະ. ຟືນກໍຫາແຖວປ່າມາດັງ. ຫາແຖວປ່າດັງສະບາຍ. ບໍ່ໄດ້ໃຊ້ຖ່ານ ແຕ່ມາຕັ້ງແຕ່ເລີ່ມທຳອິດນະ ຫາກັນມີຖ່ານສອບດຽວ. ແມ່ນ ແລ້ວກໍດັງຟືນເນາະ ມັນຈັ່ງງ່າຍ. ດັງຟືນເລີຍບັດນີ້. ກິນໃຫ້ອີ່ມເນາະ ແຊບພີ່ນ້ອງ. ເຮົາເຮັດແນວຢູ່ແນວກິນລົງຫຼາຍ FC ເພິ່ນຖາມວ່າ ບາງຢ່າງເພິ່ນກໍຖາມວ່າເຮົາໃສ່ຫຍັງແດ່ຫັ້ນນະ. ມັນກໍໃສ່ຕາມໃຈຕົວເອງມັກພີ່ນ້ອງ ບໍ່ມີສູດໃນໂຕເນາະ ແຕ່ວ່າເອົາແຕ່ເຮົາມັກຫັ້ນນະ ເວົ້າແລ້ວກໍ ນ້ອງລາຕີກໍບໍ່ໄດ້ເປັນດອກພີ່ນ້ອງ ແລ້ວກໍບໍ່ໄດ້ເຄີຍແບບວ່າເຮົາໄປຮຽນແບບເຮັດອາຫານອີ່ຫຍັງເນາະ ມັນກໍບໍ່ໄດ້ມີສູດ ເອົາແຕ່ເຮົາຢາກເຮັດຢາກກິນວ່າແລ້ວກະ ຖ້າໄປເຮັດແບບວ່າຫຼາຍຄົນນີ້ກໍບໍ່ໄດ້ຄ່ອຍໄດ້ເຮັດດອກເນາະ. ແມ່ນ ສ່ວນຫຼາຍກໍມີແຕ່ເຮັດກິນໃນເຮືອນ ແບບຄືວ່າເຮົາໄປງານນັ້ນງານນີ້ ແບບຊິມາເຮັດແບບວ່າໃຫ້ເພິ່ນກິນໂລດກໍບໍ່ກ້າເນາະ. ກໍຖາມນັບຕັ້ງແຕ່ຕຳໝາກຫຸ່ງກໍຄືກັນ ແມ່ນ ລາງບ່ອນເພິ່ນຊິໃສ່ແຕ່ນ້ຳປາ ລາງບ່ອນຊິໃສ່ປາແດກ ເຮົາຕ້ອງຖາມຫຼາຍຄົນ. ເຮັດກິນກໍຄືກັນແຫຼະ ແບບວ່າຢູ່ທາງບ້ານພຸ້ນກັບຢູ່ພີ້ ລາງເທື່ອບ່ອນວິທີປຸງ ເຄື່ອງປຸງມັນກໍຊິຫຼາຍກວ່າກັນ ຊິບໍ່ຄືກັນ ລົດຊາດກໍບໍ່ຄືກັນ. ຄືເຮົາໄປຫາໝູ່ນີ້ ພີ່ນ້ອງກໍຊິມາເຮັດຄືເຮົາຢູ່ເຮືອນກໍບໍ່ໄດ້ເດ້ເນາະ. ແມ່ນ ມັນຕ້ອງໃຫ້ຖືກປາກເບິດທຸກຄົນ. ນັບຕັ້ງແຕ່ແກງໜໍ່ໄມ້ຊື່ໆ ຍັງບໍ່ຄືກັນໄດ໋. ແມ່ນ. ຄືຄົນທາງພີ້ເພິ່ນຊິບໍ່ໃສ່ພວກສະໄຕແບບວ່າ ຜັກຂອກຜັກຄະນີ້ສ່ວນໜ້ອຍຊິໃສ່ກັບ ບໍ່ໄດ້ຄ່ອຍໄດ້ໃສ່ ເຄື່ອງອື່ນ ໆ ບໍ່ມີກໍບໍ່ໃສ່ ມີກໍໃສ່ ຜັກຄະ ຜັກອີ່ຕູ່ ຄັນຄືຢູ່ທາງບ້ານນີ້ຂາດແທບຊິບໍ່ໄດ້ ຕ້ອງໄດ້ໃສ່. ແມ່ນບໍ່? ນີ້ ຜັກຄະ ຜັກອີ່ຕູ່ ປູກໄວ້ປະຈຳແຖວເຮືອນເລີຍທາງນັ້ນ. ຊິແກງແຕ່ເທື່ອຕ້ອງໄດ້ພາກັນແລ່ນຫາຜັກຄະ ຄືແກງກັນໜ້ອຍນັກ ເພິ່ນຊິໃສ່ຊີ້ນໃສ່ຫຍັງ ມັນກໍໄດ້ປູປາໄປ ປູໃສ່ປາ. ບັນຍາກາດກໍງຽບ ມິດສະໝອຍ. ກິນຜັກຫຼາຍໆເນາະ ຈັ່ງຫຸ່ນດີເນາະ. ສ່ຳນີ້ຍັງບໍ່ດີຢູ່ບໍ່? ກິນຜັກຫຼາຍກໍດີເດ້. ແຊບພີ່ນ້ອງ ເພາະວ່າບໍ່ໄດ້ເຄີຍກິນແບບນີ້ ເຮັດເປັນເທື່ອແລກເລີຍ. ເຮັດເທື່ອແລກ. ແມ່ນ. ຖ້າວ່າປານິນອີ່ຫຍັງນີ້ນະ ເຄີຍຢູ່ ແບບວ່າເວລາມີນັ້ນມີນີ້ຫັ້ນນະ ໄປເຮືອນຜູ້ອື່ນ ຜູ້ອື່ນກໍເຄີຍເຮັດນຳກັນ ແຕ່ວ່າອັນນີ້ບໍ່ເຄີຍເຮັດເລີຍ ແຕ່ກໍແຊບຢູ່ບໍ່ເລີຍ? ແຊບ. ແຊບບໍ່? ແຊບສຸດໆ. ບັນຍາກາດກໍແບບຊິງຽບໆເນາະ. ໃຄແຕ່ມີໄຟທາງຫຼັງ ແມ່ນ ແນມກັບໄປທາງຫຼັງ ເຫັນໄຟເຫັນຫຍັງ ທາງຫຼັງພຸ້ນແມ່ນຊິໄປໃສ່ປ່າຢາງເພິ່ນ. ແມ່ນ ສວນຢາງເນາະ ກໍມີໄຟເພິ່ນໃຊ້ຢູ່ເດ້ ເຫັນໄໝ ເພິ່ນນອນກຣີດຢາງແຫຼະ. ຕົ້ມນຳ ເອົາຕົ້ມກິນ ຕົວນີ້ກໍເອົາເລີຍ ກິນໄໝ? ເພາະວ່າອັນຕົວຢູ່ເທິງ ຕົວຢູ່ລຸ່ມເດ້ ມັນກໍເລີຍບໍ່ເທົ່າກັນ. ບໍ່ໄດ້ຫາແນວກິນແລ້ວກະມາກິນຂ້າວໃຫ້ເບິ່ງພີ່ນ້ອງ ຫຼືໄປຫາແນວກິນກະເຫັນໄປຫາແນວກິນນີ້ແຫຼະ. ເຮັດໄປເປັນຊ່ວງ. ໄປຕະຫຼອດ ດຽວຊິບໍ່ໝານ ໄປດຸຫຼາຍເນາະ. ກະພໍໄດ້ຢູ່ແລ້ວແຫຼະ ຄັນໄປ ແມ່ນ ຫາ ໄຟຄວັນມາແລ້ວ ຄວັນໄຟມາແລ້ວ ຢູ່ເສັ້ນຕາ ກອບຄັກເນາະ. ເພິ່ນທອດຂາຍ ເພິ່ນກໍໃສ່ແປ້ງເນາະ. ອັນນີ້ຍັງກິນໄດ້ ມັນກອບ. ຜັກໃສ່ກ່ອນເດີ ຜັກຫຼາຍໆ. ມີຄວັນໄຟ. ແຊບບໍ່? ຈ້ຳ ປາທູນີ້ບໍ່ໄດ້ກິນດົນແລ້ວໃດ໋. ຖ້າວ່າກິນກໍມີແຕ່ປີ້ງ ຫຼືວ່າແກງເນາະ ແຈ່ວ. ອຸດຕັ້ງແຕ່ແກງຊ່ວງ ໂອ້ ຊ່ວງຢູ່ເຮືອນເນາະ. ບໍ່ໄດ້ກິນມາເລີຍບັດນີ້. ສ່ຳນີ້ກໍຖືວ່າແຊບສຸດແລ້ວພີ່ນ້ອງ ບ້ານເຮົາກໍເນາະ. ໄດ້ອາຫານທຳມະຊາດບ້ານເຮົາກະ ມີເວລາມີໂອກາດກະໄປຫາແນວຢູ່ແນວກິນພີ່ນ້ອງເນາະ ເຮົາກະຖ່າຍໄປທຳມະຊາດແດ່ເນາະ ມື້ບໍ່ໄດ້ໄປກະບໍ່ເຫັນ ຫຼາຍມື້ຈັ່ງໄປເທື່ອໜຶ່ງ ບໍ່ກິນໄດ້ບໍ່? ໄດ້ແຫຼະ ກາງຄາປາກກະບໍ່ວ່າ ແຊບບໍ່? ແຈ່ວຫຼາຍໂພດ ເອີ ຈ້ຳບາດນີ້ ເສັ້ນອ້ວນ ແຖມທັງຕອນ ທັງນ້ຳ ທັງແຈ່ວເດ້ ມັກກິນຫົວມັນ ມັນມັນເນາະ ກະເລີຍຫຍ້ຳ ກິນໄປກິນມາພັດອີ່ມເນາະ. ຜັກຈົນບົກລົງ ກິນຫຼາຍເນາະເຮົາເນາະ ກິນໄປກິນມາຜັກຈົນບົກລົງວະ. ມັນເປັນແກງປາແກງຫຍັງກະຄືກັນ ປາຂໍປາຫຍັງ ເຕັກມັກກິນຫົວມັນ ມັນແຊບນະວ່າ. ແຊບເນາະ ເຫຼືອສອງໂຕ ມື້ນີ້ກະມາກິນເຂົ້າເນາະ ກິນກັບໝ້ຽງປານີ້ແຫຼະພີ່ນ້ອງ ເພິ່ນເອີ້ນວ່າໝ້ຽງປາທູ ແຈ່ວກະເຮັດແບບເຮົາມັກນີ້ແຫຼະ ສ່ຳເຮົາມີເນາະ ເຮັດໄປຕາມໃນເຮືອນເຮົາມີນີ້ແຫຼະ ມີຫຍັງກະໃສ່ໄດ້ເບິດ ຜູ້ໃດມັກເຮັດແຈ່ວສົ້ມແຈ່ວຫຍັງກະໄດ້ ແຕ່ວ່າອັນນີ້ເພິ່ນເອີ້ນວ່າແຈ່ວຫວານເນາະ ແຈ່ວສົ້ມກະໄດ້ພີ່ນ້ອງ ເຮົາກະໃສ່ໝາກເຜັດດິບກະໄດ້ ໝາກເຜັດຫາວກະໄດ້ເນາະ. ມາກິນເຂົ້ານຳກັນພີ່ນ້ອງເອີຍ ມື້ນີ້ມີເຂົ້າປຸ້ນ ມີຂະໜົມຈີນ ແມ່ນ ເອົາ ພີ່ນ້ອງ ຈັ່ງໃດຄລິບນີ້ກະມີແຕ່ວ່າເຮົາກະຊິຂໍລາໄປກ່ອນແຫຼະເນາະ ຖ້າພົບພໍ້ຄລິບໜ້າເດີພີ່ນ້ອງ ໂດຍຄລິບນີ້ກະຂໍຂອບຄຸນຂອບຄຸນເນາະ ທີ່ເຂົ້າມາຮັບຊົມ ແລະກະຕິດຕາມເປັນກຳລັງໃຈ ໂດຍຄລິບນີ້ລາໄປແລ້ວເດີ ຂໍກ່າວຄຳວ່າສະບາຍດີ ສະບາຍດີເດີ.